ແລະທຸກທ່ານ ຂໍສຽງຕົບມືຕ້ອນຮັບ. ສຳລັບຄູຝຶກໃຫຍ່ແມ່ນໄດ້ແກ່ທາງທ່ານຄຳໄສ ຖືວ່າເປັນຄູຝຶກທີ່ກຳລັງຮຽນໂປຣລາຍເຊັນຢູ່ເນາະ ສຳລັບປັດຈຸບັນນີ້. ສຳລັບຄູຝຶກທາງສະໂມສອນເອສະລາກໍແມ່ນທາງເລນ້ອຍ ຮຽນປຶກສາ ກຳລັງຮຽນຕໍ່ເນາະ ໂປຣລາຍເຊັນກັນເນາະ. ສຳລັບນັກເຕະມີນັກເຕະດີໆເນາະ ສຳລັບທີມສະໂມສອນເອສະລາເນາະ ມີເອດູເນາະ ມີຄຳໝັ້ນ ແລ້ວກໍຖືວ່າເປັນນັກກິລາຄົນສະຫວັນເນາະ. ສຳລັບມາຊົມການແຂ່ງຂັນເນາະ ສຳລັບການແຂ່ງຂັນນີ້ແມ່ນເປັນການພົບກັນລະຫວ່າງສະໂມສອນເອສະລາກັບສະໂມສອນສະຫວັນ FC ເນາະ. ສະນັ້ນມາລຸ້ນກັນເນາະ ຢ່າລືມຝາກກົດໄລກົດແຊເດີ ທາງຊ່ອງຢູທູບ ຈັນດວງໄຊລຸຍຄືເກົ່າເນາະ ຄົນເກົ່າຄົນເດີມ. ສະນັ້ນເຮົາມາຊົມບັນຍາກາດຂອງການແຂ່ງຂັນເລີຍເນາະ. ສຳລັບກຳມະການເນາະ ໃຫ້ສັນຍານບັກຫວີດຍາວເນາະ ເລີ່ມການແຂ່ງຂັນເນາະ ເປັນທາງສະໂມສອນເອສະລາໄດ້ເປັນຝ່າຍຄິກອອຟກ່ອນ ຜັດກັນລຸກ ຜັດກັນບຸກຢູ່ ປັດຈຸບັນນີ້ຖືວ່າກຳລັງເຄື່ອນຢູ່ເນາະ. ສຳລັບສະໂມສອນເອສະລາຖືວ່າແຊ້ມເກົ່າເນາະ ສຳລັບເປັບຊີລາວລີກ ຖືວ່າລະດູການ 2024 2025 26 ກໍຍັງມາລຸ້ນນຳກັນເນາະ ເພາະວ່າຄະແນນສະເໝີກັນກັບສະໂມສອນຊ້າງນ້ອຍ. ສະນັ້ນຕ້ອງລຸ້ນວ່າມື້ນີ້ຈະເກັບແຕ້ມໄດ້ຫຼືບໍ່ ສຳລັບ 3 ແຕ້ມສຳຄັນທີ່ສຸດ. ສຳລັບພວກເຮົາກໍຕ້ອງສູ້ເຕັມທີ່ເນາະ ຈະບໍ່ໃຫ້ເສຍຫຼາຍມື້ນີ້. ສຳລັບການປົກຄອງບານເນາະ ເປັນທາງສະໂມສອນເອສະລາໄດ້ລູກຕັ້ງເຕະຈາກແຈເນາະ ຜ່ານມາລະຫວ່າງນີ້ ເປັນຈັ່ງໃດ ຜູ້ຮັກສາປະຕູເອົາມືຕຳອອກມາ ເປັນຈັ່ງໃດລູກນີ້ ເກັບໄດ້ຫຼືບໍ່? ຈັງຫວະນີ້ຕຳອອກມາ ສະຫວັນເກັບໄດ້ ໂຕ້ກັບຍາວລູກນີ້ ໄປໄດ້ຫຼືບໍ່? ລູກຍາວຈັ່ງນີ້ ຍັງຊິງໄດ້ຫຼືບໍ່? ໄປໄໝ? ຍັງໄດ້ຢູ່ ໂຍນຍາວນີ້ ໂອ້ຍ ເສຍດາຍເນາະ ຈັງຫວະນີ້ໂຍນ ເປັນທາງສະຫວັນນະເຂດຍັງໄດ້ຄອບຄອງບານຢູ່ ລັອກບານໄວ້ສວຍງາມ ເອົາຄືນກັນມາງ່າຍໆ ເອົາ ຈົບການແຂ່ງຂັນ ຖືວ່າສະໂມສອນເອສະລາເນາະ ຍິງຂຶ້ນນຳໄປກ່ອນແລ້ວ 5 ປະຕູຕໍ່ 0. ມາຊົມກັນຕໍ່ເນາະ ບັນຍາກາດເຄິ່ງເວລາທີ 2 ວ່າຈະຍິງປະຕູທັບໄຂ່ແຕກໄດ້ຫຼືບໍ່ ສຳລັບສະໂມສອນສະຫວັນ FC ຂອງເຮົາ. ສະນັ້ນມາລຸ້ນນຳກັນເນາະ ຟາວລູກນີ້ເນາະ ຟຣີຄິກລູກນີ້ເນາະ ເປັນທາງສະຫວັນນະເຂດຂອງເຮົາໄດ້ເນາະ ສະຫວັນ FC ໄດ້ ເປັນມີໂອກາດນີ້ ເສຍດາຍເນາະ ຈັງຫວະນີ້ ຕ້ອງລຸ້ນນຳກັນວ່າສະຫວັນນະເຂດເຮົາຈະທັບໄຂ່ແຕກຫຼືບໍ່. ຍັງໄດ້ຢູ່ ຄອບຄອງບານມາ ມາສະກັດໄປ ສະລະ ສະລະ ຍັງຄອບຄອງບານໄດ້ບໍ່? ເອົາ ສົມດຸນກັນຢູ່ ຈັງຫວະນີ້ແທງບານລູກນີ້ສວຍງາມ ໄປໄດ້ຫຼືບໍ່? ຈັງຫວະນີ້ສະລະລາກດ່ຽວໄປລູກນີ້ ເຂົ້າໄປໄດ້ ເປີດບານໃຫ້ໝົດແລ້ວບໍ່? ລັອກມາລູກນີ້ ລັອກອີກຈັງຫວະໜຶ່ງ ໄປໄດ້ຫຼືບໍ່ຈັງຫວະນີ້? ເອົາ ມາ ມີໂອກາດເກັບໄດ້ ໄປໄດ້ ຍິງໄດ້ຫຼືບໍ່ຈັງຫວະນີ້? ວ່າຈັ່ງໃດ? ເອົາ ວ່າຈັ່ງໃດ? ຍິງແລ້ວ ຍິງລູກນີ້ ເອົາ ຕິດຜູ້ຮັກສາປະຕູ ເອົາ ຍັງສົມດຸນໜ້າໂກນຢູ່ ຍັງເກັບໄດ້ຢູ່ ສຳລັບສະຫວັນນະເຂດເຮົາແກ້ມາ. ເອົາ ຈົບການແຂ່ງຂັນ ຖືວ່າສະຫວັນນະເຂດເຮົາເສຍສະໂມສອນເອສະລາດ້ວຍສະກໍ 8 ຕໍ່ 1.